ຊ່ວງນີ້ແມ່ນພໍ່ຕູ້ທຣຳນີ້ລາວກວາດລ້າງຄົນທີ່ເຮັດຜິດກົດໝາຍ ຜັກດັນອອກນອກປະເທດ ແຕ່ວ່າ ເຮລໂລ ທຸກໆຄົນ ສະບາຍດີ. ສະບາຍດີອ້າຍອຸ່ນ. ສະບາຍດີແມ່ບ້ານ. ສະບາຍດີ FC ທັກທາຍ FC ດ້ວຍການໄອ. ເອົ້າ ຂໍອະໄພເນາະ ເພາະວ່າອາກາດປ່ຽນເນາະ ຮ້ອນໆ ໜາວໆ ມື້ນີ້ກໍຮ້ອນ ຕື່ນເຊົ້າມາພັດວ່າໜາວເນາະ ພີ່ນ້ອງເນາະ ອາກາດປ່ຽນ. ແລະອີກຢ່າງໜຶ່ງ ຄົນຢູ່ນີ້ກໍເປັນຫວັດເປັນໄອຫຼາຍເນາະ ປັບໂຕບໍ່ທັນ. ເພາະວ່າຍາມນີ້ມັນເປັນຍາມສະປຣິງແລ້ວເດ້ ແມ່ນ ຍ່າງເຂົ້າມາສະປຣິງຊີຊັນແລ້ວ ໃບໄມ້ປົ່ງເນາະ ບາງຄົນກໍເປັນພູມແພ້ເນາະ ພີ່ນ້ອງເນາະ ແພ້ອາກາດ. ໄອປານນີ້ອາດຈະເປັນພູມແພ້ເດ້. ແມ່ນ ໄອມາຊິຮອດເດືອນແລ້ວຍັງບໍ່ເຊົາ. ມື້ນີ້ອ້າຍອຸ່ນມີຫຍັງມາເລົ່າແດ່? ໂອ້ ເຮົາຊິມາເວົ້າໂຊເລພໍ່ຕູ້ທຣຳມື້ນີ້ ລາວມີອາລົມຂຶ້ນອາລົມລົງ ອາລົມ ກະແລ້ວແຕ່ອາລົມລາວເນາະ ແລ້ວແຕ່ ບາງຄົນກໍວ່າບໍ່ມັກຄຳນີ້ ອາລົມ ເຮົາກໍເວົ້າໂຊເລກັນຊື່ໆ. ບໍ່ມັກວ່າພໍ່ຕູ້ທຣຳອາລະວາດ. ບໍ່ ອັນນີ້ເຮົາ ພໍ່ຕູ້ທຣຳເນາະ ອາລົມລາວຄືອາກາດເທັກຊັສນີ້ແຫຼະ ມື້ຮ້ອນມື້ໜາວເນາະ ຄືອາລົມຂອງພໍ່ຕູ້ທຣຳນີ້ ມື້ຂຶ້ນມື້ລົງໄດ໋ລາວນະ. ຄົນເຮົາກໍບໍ່ຕ້ອງເທກຊີຣຽສຫຼາຍ ເຮົາກໍ ແມ່ນ ເຮົາຟັງເພື່ອເປັນຄວາມຮູ້ເນາະ ເຮົາກໍມາ ເຮົາຢູ່ສະຫະລັດອາເມລິກາ ເຮົາກໍຕິດຕາມວ່ານະໂຍບາຍຂອງປະທານປະເທດເນາະ ທີ່ຊິອອກມານະ ມີຫຍັງແດ່ເນາະ ກໍຄືເຮົາເຂົ້າໃຈວ່າ ຊ່ວງນີ້ແມ່ນພໍ່ຕູ້ທຣຳນີ້ລາວກວາດລ້າງຄົນທີ່ເຮັດຜິດກົດໝາຍ ຜັກດັນອອກນອກປະເທດ ແຕ່ວ່າພໍ່ຕູ້ທຣຳເນາະ ລາວກໍຍັງແບບວ່າອອກກົດໝາຍມາວ່າຫ້າມອອກ ບໍ່ແມ່ນຫ້າມ ງົດການອອກວີຊາໃຫ້ແກ່ພົນລະເມືອງລາວທີ່ຈະມາສະຫະລັດອາເມລິກາເນາະ ພີ່ນ້ອງເນາະ ບໍ່ມາກໍບໍ່ເປັນຫຍັງເນາະ ເພາະວ່າຄ່າສຳພາດກໍແພງໆ ໄປສຳພາດແຕ່ລະເທື່ອ ເຮົາກໍບໍ່ຮູ້ວ່າຜ່ານຫຼືບໍ່ຜ່ານ ແລ້ວເຂົາກໍບໍ່ໄດ້ໃຫ້ເຫດຜົນເຮົາວ່າບໍ່ຜ່ານຍ້ອນຫຍັງ ທັງໆທີ່ເຮົາມີໜັງສືຄົບຖ້ວນເນາະ ມີໃບຮັບປະກັນຄົບຖ້ວນ ມີສະປອນເຊີແບບວ່າຄົບ ເຂົາບໍ່ຢາກໃຫ້ເຮົາມາ ເຂົາກໍບໍ່ໃຫ້ມາ ເຂົາເກັບຄ່າສຳພາດບັກແພງໆເນາະ ບໍ່ມາກໍບໍ່ມາ ກໍຢູ່ບ້ານເຮົານັ້ນແຫຼະເນາະ ພີ່ນ້ອງເນາະ. ບັດນີ້ຫຼັງຈາກວ່າພໍ່ຕູ້ທຣຳເນາະ ລາວງົດການອອກວີຊາໃຫ້ປະຊາຊົນລາວຍັງບໍ່ແລ້ວເດ້ ມີຂ່າວອອກມາໃໝ່ອີກ ໃໝ່ໆໝາດໆເນາະ ກໍຄືມື້ວານນີ້ພໍ່ຕູ້ທຣຳລາວຂ່າວອອກມາວ່າ ລາວຈະສົ່ງຄົນທີ່ເຂົ້າມາຢູ່ອາເມລິກາແບບຖືກກົດໝາຍ ໃນໂຄງການຂອງພໍ່ຕູ້ໄບເດັນເນາະ ຈຳນວນ 530,000 ຄົນ ລາວຈະເພີກຖອນສະຖານະຄົນທີ່ຢູ່ຕ່າງດ້າວແບບຖາວອນເນາະ ກັບບ້ານ ຖືກເນລະເທດກັບບ້ານ. ໃນຫັ້ນກໍມີຢູ່ຈັກປະເທດ ອ້າຍອຸ່ນຮູ້ບໍ່? ລະຫວ່າງສີ່ປະເທດ. ມີສີ່ປະເທດເນາະ ກໍຄືປະເທດເວເນຊູເອລາ, ປະເທດເຮຕີ, ປະເທດຄິວບາ ແລ້ວກໍປະເທດນິກາຣາກົວ. ຄວາມໝາຍວ່າມາທາງໃດໄປທາງນັ້ນເນາະ ສົ່ງຄືນປະເທດ. ໂອ້ ອັນນີ້ກໍມີຄວາມຫຍຸ້ງຍາກເນາະ. ນອກຈາກນັ້ນແລ້ວເນາະ ພີ່ນ້ອງເນາະ ພໍ່ຕູ້ທຣຳເນາະ ລາວຍັງໃຫ້ຂີດເສັ້ນຕາຍໃຫ້ອີກໄດ໋ ມີກຳນົດອີກວ່າ ພາຍໃນວັນທີ 24 ເດືອນ 4 ເນາະ ປີ 2025 ແມ່ນທຸກຄົນຕ້ອງໄດ້ກັບບ້ານ. ອັນນີ້ແມ່ນຂີດເສັ້ນຕາຍໃຫ້ເລີຍວ່າ ພາຍໃນວັນທີ 24 ເດືອນ 4 ເນາະ. ພາສາອັງກິດເຂົາກໍວ່າເດດລາຍເນາະ. ແມ່ນ ແມ່ນເປັນເດດລາຍວ່າເກັບເຄື່ອງເກັບຂອງວ່າກັບບ້ານ. ເຮົາກະຖາມວ່າມີຄວາມຮູ້ສຶກແນວໃດ ກະອີ່ຕົນເນາະ ພີ່ນ້ອງເນາະ. ເຂົາເຈົ້າກະຄິດວ່າມາໃນນາມໂຄງການທີ່ແບບວ່າເຂົ້າມາຖືກຕ້ອງຕາມກົດໝາຍ ມາແລ້ວໄດ້ບັດຂຽວ ຕາມໂຄງການຂອງພໍ່ຕູ້ໄບເດັນ. ບັດນີ້ພໍ່ຕູ້ທຣຳຂຶ້ນມາເນາະ ລາວຄິດ ລາວບໍ່ມັກໂຄງການນີ້ ລາວບໍ່ມັກໂຄງການນີ້ ເພາະວ່າປ່ອຍໃຫ້ຄົນເຂົ້າມາຫຼາຍໂພດ ໂດຍທີ່ມີເງື່ອນໄຂທາງດ້ານການເມືອງ. ລາວກໍອາດຈະມີເຫດຜົນຂອງລາວເນາະ ກໍຄືເລື່ອງວ່າເລື່ອງຄວາມປອດໄພຂອງຄົນຢູ່ສະຫະລັດແດ່ເນາະ. ພໍ່ຕູ້ທຣຳລາວກໍເລີຍຈະຜັກດັນຄົນເຫຼົ່ານີ້ນີ້ສົ່ງກັບບ້ານເນາະ ພີ່ນ້ອງເນາະ. ບໍ່ແມ່ນສົ່ງແຕ່ຄົນລາວ ວ່າຄົນລາວເຮັດຜິດກົດໝາຍເດ້ ຖືກກົດໝາຍລາວກໍສົ່ງກັບ. ແມ່ນ ແມ່ນບໍ່? ເອົາແນ່ນອນບໍ່ໄດ້ ເນາະ ມັນແນ່ນອນບໍ່ໄດ້ ສາມມື້ດີ ສີ່ມື້ໄຂ້ເນາະ. ກໍຄືມີຄົນລາວທີ່ແບບວ່າມີບາງຄົນຄອມເມັນເຂົ້າມາວ່າ ໂອ້ຍ ພວກເຈົ້ານີ້ມາເວົ້າໃຫ້ຄົນລາວນີ້ຢ້ານວ່າມີບັດຂຽວອອກນອກປະເທດບໍ່ໄດ້. ເຮົາບໍ່ໄດ້ເວົ້າໃຫ້ຢ້ານ ແລະ ເຮົາກໍບໍ່ໄດ້ຫ້າມ ເຮົາບໍ່ໄດ້ເວົ້າວ່າ ໂອ້ ໃຜ ຜມີບັດຂຽວຫ້າມອອກນອກປະເທດເດີ. ເຮົາບໍ່ໄດ້ວ່າ ເຮົາວ່າຜູ້ໃດມີບັດຂຽວ ຖ້າຫາກວ່າຈະອອກນອກປະເທດ ໃຫ້ມີສະຕິລະວັງຕົວ. ບາງທີເນາະ ຄຳວ່າບາງທີອອກໄປແລ້ວ ເວລາກັບເຂົ້າມາ ເຈົ້າໜ້າທີ່ເພິ່ນອາດສໍ້ອາດຖາມ ຫຼືວ່າເວລາກັບເຂົ້າມາແລ້ວເນາະ ເຂົາເຈົ້າກໍມີການກັກຕົວ ເຂົາຈະຖາມແບບວ່າ ສໍ້ວ່າເຈົ້າເປັນຫຍັງຄືເດີນທາງຫຼາຍເທື່ອແທ້? ເປັນຫຍັງເຈົ້າຄືຢູ່ຕ່າງປະເທດດົນແທ້? ເປັນຫຍັງເຈົ້າຄື ຊິວ່າຈັ່ງໃດວະ ທ່ຽວໄປທ່ຽວມາຫຼາຍເທື່ອແທ້? ມັນມີຄຳຖາມຫຼາຍໆຄຳຖາມ ສ້າງຄວາມຫຍຸ້ງຍາກເນາະ. ອັນນີ້ບໍ່ແມ່ນມີແຕ່ຢູ່ອາເມລິກາເດ້ ມັນຢູ່ເປັນທົ່ວໂລກ ທົ່ວໂລກເນາະ. ບໍ່ແມ່ນແຕ່ວ່າຄົນລາວເນາະ ຄົນທົ່ວໂລກທີ່ຖືບັດຂຽວເນາະ ຫຼາຍໆປະເທດ ຫຼາຍໆຄົນເຂົາກໍມີບັນຫາ. ອັນນີ້ເຮົາເວົ້າສະເພາະທີ່ວ່າໃຫ້ຄົນລາວໄດ້ຟັງ ມັນກໍມີຫຼາຍເຫດການ ທີ່ເຮົາມາເລົ່າໃຫ້ຟັງ ຄືຍົກຕົວຢ່າງຄົນອິນເດຍເນາະ. ແມ່ນ. ເອົ້າ ເລົ່າເບິ່ງຄົນອິນເດຍ ຄົນອິນເດຍລາວກໍມາໃນນາມນັກຮຽນບໍຕອນນັ້ນ. ລາວກໍເລີຍມາພໍ້ຄູ່ຮັກລາວ ລາວກໍແຕ່ງງານ ແຕ່ງງານມີລູກມີເຕົ້າຢູ່ນຳກັນຫັ້ນລະ ແລ້ວກໍມີພາຍໃນເດືອນນີ້ລະ ພວກໄອສ໌ກໍມາເຄາະປະຕູວ່າ ຂ້ອຍຕ້ອງການເວົ້າກັບຜົວເຈົ້າ. ຜົວລາວກໍບໍ່ຍອມອອກມາ ເພາະວ່າພວກໄອສ໌ບໍ່ມີໜັງສືຫຍັງ ບໍ່ມີໝາຍຄົ້ນ ບໍ່ມີໝາຍຄົ້ນ. ບໍ່ເປັນຫຍັງ ບໍ່ມີໝາຍຄົ້ນກໍບໍ່ເປັນຫຍັງ. ພວກ ວັນນັ້ນພວກໄອສ໌ຈະກັບໄປ ກັບໄປແລ້ວກໍໂທ ຫຼືວ່າມີໜັງສື ຫຼືວ່າໂທລະສັບເຂົ້າມາ ສ່ວນຫຼາຍມີໜັງສືແລ້ວ ສົ່ງໜັງສືມາໃຫ້ວ່າລາວຕ້ອງກັບມື້ນັ້ນມື້ນີ້. ເພາະວ່າເຂົາເຈົ້າ ລາວບໍ່ມີໜັງສື ມີໂອເວີສເຕນະ. ເຖິງແມ່ນແຕ່ງງານກໍຊ່າງ ແຕ່ວ່າເຈົ້າບໍ່ມີໜັງສື ເຈົ້າກໍຕ້ອງໄດ້ກັບບ້ານ. ໂອ້ ລາວມີຄອບມີຄົວ ກໍຮ້ອງໄຫ້ກໍຈຳເປັນແລ້ວພີ່ນ້ອງເນາະ ບໍ່ມີໜັງສືຖືກຕ້ອງ ລາວກໍຕ້ອງຊິໄປແລ່ນລໍຈັ່ງໃດກໍບໍ່ທັນລະ ເພາະວ່າເຂົາເຈົ້າສັ່ງໃຫ້ກັບລະ. ໂອ້ ສະແດງວ່າລາວມາຢູ່ນີ້ ລາວໂອເວີສເຕ ລາວມາພົບຮັກ ແມ່ນ ແລ້ວລາວກໍໄດ້ແຕ່ງງານ. ແມ່ນ. ບັດນີ້ລາວແຕ່ງງານ ສະແດງວ່າລາວບໍ່ໄດ້ມີບັດຂຽວອະ? ບໍ່ ບໍ່ມີບັດຂຽວ. ໂອ້ ມີແຕ່ໃບຈົດທະບຽນແຕ່ງງານເນາະ. ແມ່ນ. ແລະອີກຢ່າງໜຶ່ງ ພີ່ນ້ອງ ສົມມຸດວ່າເນາະ ເຮົາມາຢູ່ນີ້ ເຮົາຢູ່ໂອເວີສເຕ ແລ້ວເຮົາມາແຕ່ງງານກັບຄົນທີ່ເປັນຊິຕິເຊັນ ມັນບໍ່ໄດ້ໝາຍຄວາມວ່າເຮົາແຕ່ງງານກັບຄົນຊິຕິເຊັນ ແລ້ວເຮົາບໍ່ໄປແລ່ນເອົາບັດຂຽວ ມັນຊິຮອງຮັບ ຫຼືວ່າຮັບປະກັນວ່າເຮົາຈະບໍ່ໄດ້ຖືກສົ່ງກັບເນາະ. ຄືຍົກຕົວຢ່າງຄືກໍລະນີຊາວອິນເດຍເນາະ ລາວມາໃນນາມນັກຮຽນ ຜູ້ຊາຍ ຜູ້ຊາຍມາ ຜູ້ຊາຍມາໃນນາມນັກຮຽນ. ໂອ້ ແລ້ວມາແຕ່ງງານກັບຊາວອິນເດຍຄົນຊິຕິເຊັນນີ້. ແມ່ນແລ້ວ ໂອ້ ເນາະ ກໍຄືກໍລະນີທີ່ມັນເກີດຂຶ້ນເນາະ ມັນບໍ່ໄດ້ມີຫຍັງຮອງຮັບໄດ້ວ່າ ຫຼືວ່າຮັບປະກັນໄດ້ວ່າ ເຮົາແຕ່ງງານກັບຄົນຊິຕິເຊັນແລ້ວ ຖ້າຫາກວ່າເຮົາບໍ່ໄປແລ່ນເອົາບັດຂຽວ ເຮົາກໍອາດມີສິດຖືກສົ່ງກັບໄດ້ເນາະ. ແມ່ນໆ. ເພາະສະນັ້ນ ຖ້າຫາກວ່າຜູ້ໃດມາໃນນາມແຕ່ງ ມາ ຜູ້ໃດທີ່ວ່າມາແຕ່ງງານຢູ່ອາເມລິກາເນາະ ເພາະເຮົາຕ້ອງໄດ້ຂ້ຽວແລ່ນເອົາບັດຂຽວເນາະ ພີ່ນ້ອງເນາະ. ແມ່ນ. ຮີບເຮັດໃຫ້ມັນຖືກຕ້ອງຕາມກົດໝາຍ ເພື່ອວ່າ ເພື່ອປ້ອງກັນກໍລະນີທີ່ມັນຈະເກີດຂຶ້ນໃນຊ່ວງຍຸກຂອງພໍ່ຕູ້ທຣຳເນາະ. ໃຜຊິໄປນຶກໄປຝັນເນາະວ່າມາໃນຊ່ວງຂອງພໍ່ຕູ້ໄບເດັນເນາະ ມາຮອດນີ້ພໍ່ຕູ້ໄບເດັນເອົາບັດຂຽວໃຫ້ ໄດ້ຢູ່ແບບຖືກຕ້ອງຕາມກົດໝາຍ ແລ້ວກໍມາແບບຖືກຕ້ອງຕາມກົດໝາຍ. ບັດຮອດພໍ່ຕູ້ທຣຳມາ ລາວປີ້ນປັບ ລາວບອກວ່າ ພວກໃດທີ່ມາໃນໂຄງການຂອງພໍ່ຕູ້ໄບເດັນເນາະ ຕູ້ທຣຳລາວບໍ່ມີຄວາມເຊື່ອໝັ້ນ ຍ້ອນວ່າເລື່ອງຄວາມປອດໄພແດ່ ເຫດຜົນເລື່ອງທາງການເມືອງແດ່ ລາວແບບວ່າສົ່ງກັບ 530,000 ຄົນເນາະ ພີ່ນ້ອງເນາະ ແບບວ່າມາຈາກປະເທດໃດກໍກັບຄືນປະເທດນັ້ນ ໃນຈຳນວນສີ່ປະເທດ. ອັນນັ້ນຖືວ່າແມ່ນ ມັນເປັນເຫດການທີ່ແບບວ່າບໍ່ຄາດຝັນເນາະ ວ່າມັນຊິເກີດຂຶ້ນ. ຄົນທີ່ຄິດວ່າ ໂອ້ ມີບັດຂຽວລະຊິລອດ ເຫັນບໍ່? ແມ້ແຕ່ວ່າມີບັດຂຽວ ຕັ້ງໃຈມາຕັ້ງຖິ່ນຕັ້ງຖານຢູ່ນີ້ວ່າ ໂອ້ ຈັ່ງໃດກໍຊິບໍ່ກັບບ້ານ ລະກໍຍັງບໍ່ລອດ. ຕອນນັ້ນເຂົາເຈົ້າກໍມາໄດ້ 2 ປີໜຶ່ງແລ້ວເນາະ. ແມ່ນ ຫາໂຄງການຂອງພໍ່ຕູ້ໄບເດັນກໍຫາກໍເກີດໄດ້ມາໄດ້ 2 ປີ ເຫັນບໍ່? ສຸດທ້າຍແລ້ວ ເຂົາກໍຖອນໄດ້ ເພິກຖອນບໍ່? ແມ່ນ ພໍ່ຕູ້ທຣຳລາວເພິກຖອນບັດຂຽວເນາະ ເພິກຖອນສະຖານະໃນການຢູ່ຖາວອນຂອງຄົນຕ່າງດ້າວຢູ່ເມກາ. ອັນນີ້ກໍໜ້າສົງສານເນາະ ຖອນຍັງບໍ່ແລ້ວເດ້ ມີເດັດລາຍ ມີມື້ກຳນົດໃຫ້ອີກວ່າພາຍໃນວັນທີ 24 ເດືອນ 4 ທຸກຄົນກໍຕ້ອງໄດ້ກັບ. ນັ້ນລະ ສີ່ປະເທດນີ້ເຂົາເຈົ້າ ສົ່ງກັບເບິດ. ແມ່ນ ຖ້າຫາກວ່າບໍ່ກັບກໍຊິຖືກການຈັບກຸມເນາະ. ແມ່ນ ສົ່ງກັບ ເຂົາເຈົ້າຊິຈັບ ເຂົາເຈົ້າກໍປະກາດໂລດ. ແມ່ນ ຈະກັບດີໆ ຫຼືວ່າຊິຖືກ ໃຫ້ຖືກຈັບເນາະ ພີ່ນ້ອງເນາະ. ອັນນີ້ເຂົາເຈົ້າກໍປະກາດໃຫ້ຮູ້ໂລດແມ່ນບໍ່? ອັນນີ້ເຮົາກໍເປັນຫ່ວງເນາະ ຖ້າຫາກວ່າຄົນລາວຄົນໃດພາຍໃນປີນີ້ເນາະ ຜູ້ໃດຢາກກັບບ້ານກໍກັບເນາະ ເຮົາກໍບໍ່ໄດ້ຫ້າມ ຫາກແຕ່ວ່າກັບໄປແລ້ວກໍສ່ຽງເອົາເນາະ. ອັນນີ້ມັນແມ່ນຄຳແນະນຳຈາກຫຼາຍໆຄົນ ຈາກຫຼາຍໆ ອັນນ່າ lawyer ຈາກຫຼາຍໆທະນາຍຄວາມທີ່ຢູ່ນີ້ ທີ່ເຂົາເຈົ້າເຫັນຫຼາຍໆບັນຫາ ເພາະວ່າສ່ວນຫຼາຍແມ່ນ lawyer ເຂົາເຈົ້າຈະເຫັນບັນຫາເດ້ ເພາະວ່າລູກຄວາມຂອງເຂົາເຈົ້າມີບັນຫາ ແລ້ວໄປຫາວ່າຊ່ວງນີ້ມັນເກີດເຫດການອີ່ຫຍັງຂຶ້ນມາ ມີບັນຫາຫຍັງຫຼາຍທີ່ສຸດ ກໍຄືກ່ຽວກັບພວກບັດຂຽວອອກນອກປະເທດ. ຖ້າຫາກວ່າຜູ້ໃດຊື້ແລ້ວກໍໄປເນາະ ເອົາຈັ່ງຊີ້ ຖ້າຫາກວ່າໃຜຍັງບໍ່ຊື້ ແມ່ນ ກໍໃຫ້ພິຈາລະນາຕື່ມ. ເຮົາຂ້ອງໃຈຢູ່ໃນໃຈພີ່ນ້ອງ ມີ FC ຄົນໜຶ່ງວ່າ ໂອ້ຍ ພວກເຈົ້ານີ້ມາເວົ້າໃຫ້ຕື່ນເຕັ້ນ ມາເວົ້າໃຫ້ຢ້ານ ໃຫ້ຢ້ານ ພວກທີ່ເຂົາເຈົ້າເຮັດທຳລາທຳງານ ບໍ່ຢ້ານກໍບໍ່ເປັນຫຍັງພີ່ນ້ອງ ເຮົາມາເຕືອນສະຕິຊື່ໆ ເຮົາເຕືອນສະຕິເນາະ. ເຮົາບໍ່ໄດ້ເວົ້າໃຫ້ຢ້ານວ່າ ໂອ້ ເນາະ ຍ້ອນສອງຄົນນີ້ອອກມາລະ ຫ້າມບໍ່ໃຫ້ໄປ ເຮົາບໍ່ໄດ້ຫ້າມເດີພີ່ນ້ອງ ເຮົາບໍ່ເຄີຍຫ້າມ ແຕ່ວ່າເຮົາອອກມາເຕືອນວ່າ ສິ່ງທີ່ມັນເກີດຂຶ້ນມັນເປັນແບບໃດ ຖ້າຫາກວ່າເຮົາຢ້ານ ຫຼືວ່າເຮົາບໍ່ກ້າ ຫຼືວ່າມັນມີຄວາມສ່ຽງເນາະ ເຮົາກໍບໍ່ໄປ. ຖ້າຫາກວ່າເຮົາບໍ່ຢ້ານ ເຮົາກໍໄປ. ກໍລອງທາງເບິ່ງເນາະ ລອງເບິ່ງ ກໍລອງທາງເບິ່ງ ຄັນກັບເຂົ້າມາໄດ້ບໍ່ມີບັນຫາກໍຖືວ່າໂຊກດີ. ເຮົາຊິໄປຟັງຄົນອື່ນເວົ້າວ່າ ໂອ້ ຂ້ອຍໄປມາ ຍັງບໍ່ເຫັນເປັນຫຍັງ. ແມ່ນ ອັນນີ້ກໍມີຫຼາຍຄົນຄືກັນ ໂອ້ຍ ເຂົາເຈົ້າກໍຫາກໍມາ ບໍ່ເຫັນເປັນອີ່ຫຍັງ. ແມ່ນ ອັນນີ້ເຈົ້າໂຊກດີໄປ. ແມ່ນ ເພາະວ່າເຫດການແບບນີ້ ແມ້ແຕ່ສອງຄົນເຮົາເອງເນາະ ເປັນ citizen ເນາະ ເຮົາກໍເຄີຍຖືກຢູ່ສະໜາມບິນເນາະ ເພາະວ່າເນື່ອງຈາກວ່າເຮົາໄປລາວປີໜຶ່ງເຮົາໄປສອງເທື່ອ. ເຮົາໄປທ້າຍປີກັບຕົ້ນປີເນາະ ເນື່ອງຈາກວ່າເຮົາມີເຫດການສຸກເສີນ ກໍຄືພໍເຮົາໄປທ່ຽວລາວກັບມາແລ້ວ ພາຍໃນ 6 ເດືອນ ພໍ່ບໍ່ສະບາຍ ເຮົາກັບໄປລາວອີກ. ບັດຕອນຂາກັບເຂົ້າມາເນາະ ເວລາຜ່ານ ຕມ ຢູ່ສະຫະລັດເນາະ ເຮົາເຂົ້າເທື່ອລະຄົນເນາະ ຄື ແມ່ນ ອ້າຍອຸ່ນເຂົ້າໄປແຈ້ງກ່ອນເນາະ ເຂົ້າໄປແຈ້ງ ເຂົາກໍຖາມວ່າ ອ້າຍອຸ່ນເອົາຫຍັງມາແດ່. ຕໍ່ມາກັບແມ່ບ້ານເນາະ ເຂົ້າໄປນຳຫຼັງເນາະ ເຂົາກໍຖາມວ່າ ພວກເຈົ້າເດີນທາງນຳກັນບໍ່? ແມ່ນແລ້ວ ຜົວເມຍກັນເດີນທາງນຳກັນ. ເຂົາບໍ່ເວົ້າຫຍັງຫຼາຍໃດ ເຂົາເອົາພາສປອດຫັ້ນນະ ເອົາໃສ່ກ່ອງເນາະ ໃສ່ກ່ອງໃສໆເນາະ ເອົາພາສປອດໃສ່ຫັ້ນ ໃສ່ກຸນແຈ ແລ້ວເອົາໃຫ້ເຈົ້າໜ້າທີ່ຫັ້ນນະ ເອົາສົ່ງໃຫ້ເຈົ້າໜ້າທີ່ອີກຄົນໜຶ່ງເນາະ ເຈົ້າໜ້າທີ່ immigration ນະ ຕຳຫຼວດ ຕມ ເນາະ ເອົາໃຫ້ຄົນນັ້ນໂດຍທີ່ບໍ່ບອກເຮົາວ່າເຫດຜົນໃດ ແລ້ວເຂົາກໍຈັບແຍກເຮົາສອງຄົນເນາະ. ມີຄົນໜຶ່ງບອກອ້າຍອຸ່ນວ່າ ໂອ້ ສຳລັບເຈົ້າໄປເອົາກະເປົາ ສຳລັບແມ່ບ້ານນຳເຈົ້າໜ້າທີ່ໄປ. ເຮົາກໍໄປນຳເຈົ້າໜ້າທີ່ຈົນໄປຮອດ ໄປເອົາກະເປົາແລ້ວລຽບຮ້ອຍເນາະ ເຂົາກໍຈັບເຮົາແຍກ ຈັບແຍກ ຜົວໄປທາງໜຶ່ງ ເມຍໄປທາງໜຶ່ງ ແລ້ວກໍໄປເຈີກັນຢູ່ບ່ອນເອົາກະເປົາ ແລ້ວເຂົາກໍຖາມ ເຂົາເປີດກະເປົາແລ້ວເຂົາສໍ້ເນາະພີ່ນ້ອງ ເຂົາເຈົ້າກໍສໍ້ ສໍ້ວ່າເຈົ້າໄປໃສມາ ເຄື່ອງໃນກະເປົາມີຫຍັງແດ່. ອັນນັ້ນສະໄໝນັ້ນເນາະ ເອົາ ສະໄໝນັ້ນ ອັນນີ້ແມ່ນເຮົາເວົ້າເລື່ອງວ່າ ຄັນແຕ່ເຮົາວ່າສະໄໝນັ້ນເນາະ ປະມານ 4 ປີຫຼັງ ມັນຍັງເກີດຄວາມຫຍຸ້ງຍາກ. ບາດນີ້ສຳລັບຄົນທີ່ແບບວ່າມີບັດຂຽວທີ່ເດີນທາງ ເກີດກໍລະນີທີ່ເຈົ້າໜ້າທີ່ສໍ້ ສິ່ງສຳຄັນກໍຄືແນະນຳວ່າຫ້າມຂີ້ຕົວະ. ເອົາໃໝ່ໆ ອັນນັ້ນແບບວ່າ ອັນນັ້ນ FC ແລ້ວເຂົາເຈົ້າກໍມາ ອັນນັ້ນ ຄອມເມັນຄືກັນ ລາວຫາກໍພາຍໃນທິດແລ້ວນີ້ແຫຼະ ລາວຂີ່ຍົນມາຈາກຢູໂຣບເນາະ ບິນເຂົ້າອາເມລິກາໂລດ ລາວກໍເກືອບຕໍ່ຍົນບໍ່ທັນພີ່ນ້ອງ ເພາະວ່າເຈົ້າໜ້າທີ່ຢູ່ຟາກນັ້ນກໍສໍ້ຖາມລາວ ກັກຂັງລາວ ຊ້ອມ ແຕ່ໂຊກດີ ລາວມາທັນ ເພາະວ່າພວກ flight attendant ລໍຖ້າລາວນິດໜຶ່ງ. ນັ້ນ ອັນນີ້ບໍ່ແມ່ນມີແຕ່ຢູ່ອາເມລິກາ ກໍຢູ່ທາງນອກຄືກັນ. ແມ່ນ ເຂົາເຈົ້າມີສິດທີ່ວ່າ ກັກຕົວ ກັກຕົວໄວ້ ສອບຖາມ ແມ່ນແລ້ວ. ອັນນັ້ນກໍຕົວກັບ ອັນນັ້ນ ເພາະສະນັ້ນລະພີ່ນ້ອງ ເຮົາບໍ່ຮູ້ວ່າຈະໄປເຈີບັນຫາແມ່ນຫຍັງ ເພາະວ່າໂລກປັ່ນປ່ວນໄປໝົດຊຸມື້ນີ້. ແມ່ນແລ້ວ ສິ່ງທີ່ແນ່ນອນກໍຄືສິ່ງທີ່ບໍ່ແນ່ນອນເນາະ. ສິ່ງໃດທີ່ວ່າມັນຈະປອດໄພສຳລັບເຮົາ ຄືປ້ອງກັນຫຼີກລ່ຽງເນາະພີ່ນ້ອງເນາະ. ອັນນີ້ເຮົາບໍ່ໄດ້ເວົ້າໃຫ້ຢ້ານ ແຕ່ວ່າເຮົາມາເຕືອນສະຕິ ຜູ້ໃດຢາກໄປກໍໄປເນາະ ແມ່ນ ແຕ່ວ່າໃຫ້ມີສະຕິ. ແຕ່ວ່າສິ່ງສຳຄັນ ຖ້າຫາກວ່າຜູ້ໃດກັບເຂົ້າມາແລ້ວ ເຈົ້າໜ້າທີ່ຖາມເນາະ ໃຫ້ເຮົາຕອບຕາມຄວາມຈິງ ຫ້າມຂີ້ຕົວະເດັດຂາດ. ເພາະວ່າຫຍັງ? ເພາະວ່າເວລາເຂົາຖາມເຮົານະ ມັນຈະມີເຈົ້າໜ້າທີ່ສອງຄົນ, ຄົນໜຶ່ງເປັນຄົນຖາມ ແລ້ວຄົນໜຶ່ງເຂົາຈະຢູ່ທາງຫຼັງ, ເຂົາຈະເບິ່ງກິລິຍາທ່າທາງເຮົານະ ມາຈັບຜິດວ່າເຮົາຕອບຕາມຄວາມຈິງ ຫຼື ບໍ່ແມ່ນຄວາມຈິງ. ອັນນີ້ມັນເກີດຂຶ້ນສຳລັບສອງຄົນເຮົາຜ່ານມາແລ້ວ, ອັນເຮົາກໍມາແຊປະສົບການໃຫ້ຟັງ ທັງໆທີ່ເຮົາເປັນ citizen ເນາະ. ແລ້ວເວລາເຂົາຖາມເຮົານີ້ ເຮົາຕ້ອງຕອບຕາມຄວາມຈິງ, ຫ້າມຂີ້ຕົວະ. ແມ່ນ. ແລ້ວເວລາແພັກເຄື່ອງຄືກັນ, ເຮົາຕ້ອງຈື່ໄດ້ວ່າສິ່ງທີ່ເຮົາເອົາມາໃສ່ໃນກະເປົານະ ມັນມີອີ່ຫຍັງ. ກໍຮູ້ ແຕ່ວ່າດຽວນີ້ແບບວ່າມັນຍາກ ສ່ວນຈະຜ່ານແດນແຕ່ລະແດນ. ແມ່ນ ແມ່ນ. ຄິດວ່າເຂົາເຈົ້າມີສິດ ເພາະວ່າເຂົາເຈົ້າຊິໃຫ້ເຂົ້າມາ ກັບມາອາເມລິກາໄດ້ ຫຼືວ່າເຂົາເຈົ້າຊິກັກເຮົາໄວ້ ເພາະວ່າມັນສິດຢູ່ນຳເຂົາເຈົ້າ. ແມ່ນ. ຄັນເຂົາເຈົ້າບໍ່ໃຫ້ເຂົ້າມາ ກະ ທຳໃຈເນາະ. ທຳໃຈ. ຄັນເຂົາບໍ່ໃຫ້ເອົາ ຄັນເຂົາບໍ່ໃຫ້ເຮົາເຂົ້າ ເຮົາກໍຕ້ອງໄດ້ທຳໃຈເນາະ. ຖ້າຫາກວ່າເຂົາກັກຕົວເຮົາ ແລະ ກໍລະນີຊິໂທຫາ lawyer ນັ້ນ ຄືຊິບໍ່ທັນແລ້ວເນາະ ພີ່ນ້ອງເນາະ ແມ່ນບໍ່ທັນ. ແມ່ນ. ເຂົາເຈົ້າກໍມີເຫດມີຜົນຂອງເຂົາເຈົ້າ ແລ້ວເຂົາເຈົ້າແບບວ່າຖາມເຮົາ ເຂົາເຈົ້າວ່າຜິດປົກກະຕິຊີ້ນະ ເຂົາເຈົ້າກໍອອກໄປຕາມອັນ officer ຕາມຫຼັງຜູ້ນີ້ເດີ. ແມ່ນ. ຜູ້ນີ້ກໍເອົາໄປສືບສວນຕໍ່. ແມ່ນແລ້ວ. ສິ່ງສຳຄັນກໍຄື ໜຶ່ງ ບໍ່ໃຫ້ຂີ້ຕົວະ ໃຫ້ຕອບດ້ວຍຄວາມໝັ້ນໃຈໂລດວ່າເຮົາບໍ່ຕ້ອງຂີ້ຕົວະ ໃຫ້ເວົ້າຕາມຄວາມຈິງ ເປັນແບບໃດເຮົາກໍຕອບແບບນັ້ນ. ແມ່ນ. ອັນນີ້ແມ່ນຄຳແນະນຳຂອງເຮົາເນາະ ແຕ່ວ່າສ່ວນຫຼາຍແມ່ນຄຳແນະນຳຂອງອັນນ່າ ທະນາຍຄວາມ ເພິ່ນກໍບອກວ່າພາຍໃນປີນີ້ເນາະ ຄືພໍ່ຕູ້ທຣຳນີ້ລາວ ກົດໝາຍລາວປ່ຽນອອກມາຢູ່ທຸກມື້ເນາະ ພາຍໃນປີນີ້ເຂົາເຈົ້າແນະນຳວ່າບໍ່ຢາກໃຫ້ເດີນທາງເທື່ອ ຖ້າຫາກວ່າຜູ້ໃດລໍຖ້າໄດ້ກໍລໍຖ້າຈັກໜ່ອຍໃນການທ່ອງທ່ຽວ ຖ້າຫາກວ່າຜູ້ໃດໄດ້ຊື້ປີ້ຍົນແລ້ວ ຫຼືວ່າຕັດສິນໃຈຈະໄປ ກໍໄປເນາະ ພີ່ນ້ອງເນາະ. ອັນນີ້ແມ່ນເຮົາແນະນຳ ອັນນີ້ແມ່ນຄຳແນະນຳ ບໍ່ແມ່ນຄຳຫ້າມເດ້ ອັນນີ້ຄຳແນະນຳ ເຮົາເວົ້າໃຫ້ເຂົ້າໃຈແນວນັ້ນ. ໂອ້ ແລະມີອີກຢ່າງໜຶ່ງເນາະ ສິ່ງສຳຄັນຄືສົມມຸດວ່າ ເວລາເຮົາເດີນທາງ ເຮົາເຈີຄົນລາວ ເຮົາກໍຊິຖາມກັນແມ່ນບໍ່ວ່າ ໂອ້ ເຈົ້າໄປໃສມາ? ຖ້າຫາກວ່າເວລາເຈົ້າໜ້າທີ່ ຕມ ເຂົາເຈົ້າຖາມເນາະ ຖາມວ່າ ຄືສົມມຸດວ່າລິໄປເຈີອ້າຍອຸ່ນຢູ່ສະໜາມບິນ ແລ້ວຮູ້ຈັກກັນລົມກັນ ເຈົ້າໜ້າທີ່ຖາມວ່າ ເຈົ້າຮູ້ຈັກຄົນນັ້ນບໍ່? ຜູ້ຢູ່ທາງຫຼັງເຈົ້າ. ຄັນເຮົາບໍ່ໄດ້ເປັນໝູ່ກັນ ບໍ່ໄດ້ເດີນທາງຮ່ວມກັນ ປະຕິເສດໄປໂລດວ່າ ເຮົາບໍ່ຮູ້ຈັກ ເຮົາມາຮູ້ຕອນທີ່ເຮົາເດີນທາງມາໄຟລ໌ດຽວກັນ ຫຼືວ່າເຮົາມາຮູ້ຍ້ອນວ່າເຮົາມາຕໍ່ແຖວເຂົ້າ immigration ມາຕໍ່ແຖວອັນນ່າ ກວດພາສະປອດຫັ້ນນະ ໃຫ້ຕອບເຂົາແນວນັ້ນເນາະ. ຄັນສົມມຸດວ່າມານຳກັນ ເຮົາອາດຈະຕິດພ່ວງໄປນຳກັນ. ແມ່ນ. ອັນນີ້ແມ່ນເຮົາເຕືອນໄວ້ ເພາະວ່າມັນເກີດຂຶ້ນກັບແມ່ບ້ານອີກແລ້ວພີ່ນ້ອງ. ເພາະວ່າແມ່ບ້ານນະ ມາທ່ຽວເນາະ ມາທ່ຽວອາເມລິການີ້ແຫຼະ ເຄີຍເກີດກໍລະນີແບບນີ້ເກີດຂຶ້ນ. ຕອນນັ້ນແມ່ນເຮົາໄປລົງສະໜາມບິນ LA ເນາະ ເພາະວ່າມີເອື້ອຍຄົນລາວເຮົາມາເຈີລາວຢູ່ສະໜາມບິນ ລາວທ່ຽວເຂົ້າທ່ຽວອອກຫຼາຍເທື່ອ ເພາະວ່າຜົວລາວມາເຮັດການຢູ່ອາເມລິກາເນາະ ລາວມາຢາມຜົວລາວ 6 ເດືອນມາ 6 ເດືອນມາ ເຈົ້າໜ້າທີ່ກໍເລີຍເອົາລາວໄປເຂົ້າຫ້ອງເຢັນ ໄປເຂົ້າຫ້ອງນ້ອຍ. ແລ້ວບາດນີ້ເຈົ້າໜ້າທີ່ຖາມແມ່ບ້ານວ່າ ເຈົ້າຮູ້ຈັກຜູ້ຍິງຄົນນັ້ນບໍ່? ກໍເລີຍຕອບລາວວ່າ ບໍ່ ຂ້ອຍບໍ່ຮູ້ຈັກ. ແລ້ວເຂົາຮູ້ອີກໄດ໋ ຂະໜາດຢືນຢູ່ບັກໄກໆ ເຂົາວ່າ ບໍ່ຮູ້ຈັກ ພວກເຈົ້າຄືລົມກັນ ເຂົາວ່າເດ້. ຂ້ອຍເຫັນພວກເຈົ້າສອງຄົນລົມກັນ ຄືຄົນຮູ້ຈັກກັນ. ເຮົາກໍເລີຍຕອບເຂົາວ່າ ຂ້ອຍຮູ້ຈັກລາວ ເນື່ອງຈາກວ່າພວກຂ້ອຍມາໄຟລ໌ດຽວກັນ ແລ້ວຂ້ອຍມາຕໍ່ແຖວ ກໍເລີຍຮູ້ວ່າເປັນຄົນຊາດດຽວກັນ ກໍລົມກັນ. ຫຼັງຈາກນັ້ນເຂົາກໍປ່ອຍໂຕແມ່ບ້ານໄປ ແຕ່ວ່າສຳລັບຜູ້ຍິງຄົນນັ້ນ ເຂົາເອົາເຂົ້າຫ້ອງນ້ອຍ ຈົນຮອດລາວຂຶ້ນຍົນຜູ້ສຸດທ້າຍ ເຂົາເອົາລາວໄປກວດເຄື່ອງຂອງເນາະ ເຈົ້າໜ້າທີ່ໃຫ້ລາວແກ້ເຄື່ອງອອກ ເຫຼືອແຕ່ຊຸດຊັ້ນໃນເນາະ ແກ້ເຄື່ອງອອກເບິດ ແລ້ວເຂົາກໍກວດສອບລາວ ຖາມລາວຈົນກວ່າລາວຈົກໜັງສືອອກມາວ່າລາວມາໃນນາມທາງການເນາະ ມີໃບພັກງານ. ຫຼັງຈາກນັ້ນເຂົາເຈົ້າຈຶ່ງປ່ອຍໂຕລາວ ອະນຸຍາດໃຫ້ລາວຂຶ້ນຍົນເປັນຄົນສຸດທ້າຍ. ອັນນີ້ເຮົາກໍຝາກໄວ້ວ່າ ທຸກໆເຫດການມັນເກີດຂຶ້ນສຳລັບແຕ່ລະຄົນມັນກໍບໍ່ຄືກັນ. ເຮົາກໍຝາກໄວ້ເນາະພີ່ນ້ອງເນາະ ຍ້ອນຄວາມຮັກແພງເດີພີ່ນ້ອງເດີ ຊິໄປຊິມາກໍລະມັດລະວັງ ເພາະວ່າຊ່ວງນີ້ອາເມລິກາກໍມີການປ່ຽນແປງ ບ້ານເມືອງເຮົາກໍມີການປ່ຽນແປງເນາະພີ່ນ້ອງເນາະ. ແມ່ນ. ຖືວ່າຕັ້ງແຕ່ພໍ່ຕູ້ທຣຳຂຶ້ນມານີ້ ໂລກມີການປ່ຽນແປງ. ແມ່ນໆ ແມ່ນ. ໂອເຄ ຝາກໄວ້ໃຫ້ຮູ້ເນາະພີ່ນ້ອງເນາະ. ໂອເຄ ພໍ້ກັນໃໝ່ຄລິບໜ້າເດີ. ສຳລັບຄລິບນີ້ ສະຖານະການອາເມລິກາໃນມື້ນີ້ກໍເປັນແບບຊີ້ແຫຼະເນາະ ເຮົາມາເລົ່າສູ່ກັນຟັງ ໂຊເລ່ເລື່ອງຕູ້ທຣຳ. ເອົາໄວ້ຕິດຕາມເຫດການໃນຕໍ່ໄປວ່າຊິເປັນແນວໃດ ຄັນມີຫຍັງຄືບໜ້າເຮົາກໍຈະມາເລົ່າໃຫ້ FC ໄດ້ຟັງເນາະ ມາໂຊເລ່ໄປນຳກັນ. ຜູ້ໃດມີຄຳຄິດຄຳເຫັນຫຍັງກໍຄອມເມັນເຂົ້າມາເນາະພີ່ນ້ອງເນາະ. ສຳລັບຄລິບນີ້ເຈີກັນໃໝ່ຄລິບໜ້າເດີ.